ພີ່ນ້ອງມາເບິ່ງຜາຂະເຍາະ ພີ່ນ້ອງເອີຍ ທາງເມືອງວິລະບູລີ ຕາມເສັ້ນທາງຈາກນາບໍ່ມາຫາຈຸດນີ້ກໍຊິປະມານ 30 ກວ່າຫຼັກ ປະມານນີ້ແຫຼະ ປະມານເອົາໄດ້ພີ່ນ້ອງເອີຍ ບໍ່ໄດ້ເບິ່ງໄດ້ປ້າຍ ດົນແລ້ວບໍ່ໄດ້ມາ ກໍເລີຍຖ່າຍບັນຍາກາດໃຫ້ໄດ້ເບິ່ງນຳກັນ. ຫຼາຍປີແລ້ວບໍ່ໄດ້ມາທາງເສັ້ນເບື້ອງນີ້ ວິລະບູລີກໍແຄມເສັ້ນທາງ ຖ່າຍພາບແຄມເສັ້ນທາງ ມາເສບມາຫຍັງວິລະບູລີກໍມາທາງລັດ ອັນນີ້ມາທາງໃຫຍ່ ທາງເສັ້ນບໍ່ຄຳ ຈາກນາບໍ່ເຂົ້າສູ່ເມືອງວິລະບູລີ. ພາບບັນຍາກາດກໍຈະມີທາງລົດລາງ ໂດຍສານແລ່ນນຳທາງ. ຜາຂະເຍາະ ເມືອງວິລະບູລີ ຫຼາຍຄົນກໍຊິໄດ້ຍິນຊື່ຍິນນາມ ພາບທຳມະຊາດ ໄດ້ມາວຽກໜ້ອຍໜຶ່ງກໍເລີຍໄດ້ຖ່າຍ ຊ່ວງເຊົ້າບໍ່ທັນຖ່າຍ ວັນນີ້ຖ່າຍພາບງາມ ໂອ້ ງາມຫຼາຍ ທຳມະຊາດ ທາງເມືອງວິລະບູລີ ມີແຕ່ພູແຕ່ເຂົາ ຫຼາຍໝ່ອງຫຼາຍບ່ອນ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນ ພີ່ນ້ອງເອີຍ ນີ້ ຊິຊູມເຂົ້າໃກ້ໆໃຫ້ໄດ້ເບິ່ງ. ພາບບັນຍາກາດອ້ອມຂ້າງ ບ້ານຢູ່ຂ້າງກໍຊິມີບ້ານຜາຂະເຍາະ ບ້ານນ້ຳມີ ບ້ານນ້ຳມີບໍ ດົນຫຼາຍບໍ່ໄດ້ມາຢູ່ຢາມຖາມຂ່າວພີ່ນ້ອງທາງນີ້ ມື້ນີ້ກໍເລີຍມີໂອກາດກໍເລີຍໄດ້ຖ່າຍບັນຍາກາດໃຫ້ພີ່ນ້ອງໄດ້ເບິ່ງ ຢູ່ແຄມເສັ້ນທາງ ທາງກໍເປັນຮ່ອມເປັນພູ ມີແຕ່ພູແຕ່ເຂົາ ເມືອງວິລະບູລີ ຂຶ້ນຊື່ພູຫຼາຍເຂົາຫຼາຍ. ຢູ່ໄກສຸດສາຍຕາກໍຍັງສູງເທົ່າເລີ ກໍຖືວ່າສູງສົມຄວນ. ພີ່ນ້ອງໄດ້ເບິ່ງບັນຍາກາດຢູ່ແຄມທາງ ມີໂອກາດໄດ້ມາທາງນີ້ກໍເລີຍຖ່າຍໃຫ້ໄດ້ເບິ່ງນຳກັນ ງາມຫຼາຍ ທຳມະຊາດເກີດຂຶ້ນເອງ ບໍ່ມີໃຜຕົກແຕ່ງ ສວຍງາມ ອຸດົມສົມບູນໄປດ້ວຍເຄືອໄມ້ ອາດຊິບໍ່ມີໄມ້ໃຫຍ່ຫຼາຍນຳເບິ່ງ ຢູ່ເບິ່ງລົມ ເອົາສ່ຳນີ້ເນາະ ພີ່ນ້ອງເນາະ.